ໂອ້ ກ່ອນຊິພໍ້ເມຍນະ ກໍຄືໄປເຮັດງານໂຮງງານສີພາດນີ້. ແມ່ນ. ເພິ່ນໃຫ້ເດືອນເທົ່າໃດນະ? ຖ້າເປັນເດືອນກໍເດືອນ 6000 ກໍເລີກງານ 5 ໂມງເນາະ. ທີ່ເຫຼືອກໍມີແຕ່ໂອ ຮອດ 4 ທຸ່ມກໍມີໂອ. ນອກຈາກງານແຕ້ມສີພາດແລ້ວ ງານຫຍັງອີກບັດນີ້? ໂຮງງານຫຍັງ ລົງສະກຣີນ. ສະກຣີນຊົງຢີນນີ້? ສະກຣີນເສື້ອຜອກເສື້ອຜ້າຫຍັງ ຄອບຫຼາຍໆເສື້ອນີ້. ສະກຣີນນັ້ນຕ່າງຫາກ ມັນມີສອງໂຮງງານ ບັດນີ້ໂຮງງານອົບເສື້ອ ອັນນີ້ພວກອັນນີ້ອົບເອົາເສື້ອນີ້ ມັນມີລາຍມັນເດ້. ເຂົາໃຫ້ອົບເອົາ ເຂົາຕັ້ງ 30 40 ວິນາທີ. ເຈົ້າຢູ່ຫັ້ນຈັກເດືອນບັດນີ້ ຈັກປີ? ໂອ້ ຈົນຫຼາຍປີຕອນນັ້ນ ຈົນຂ້ອຍເຮັດບັດກັນໃນຫັ້ນຄືກັນແຫຼະ ເຮັດບັດສະປອດນະ. ສະກຣີນແບບນີ້ນີ້ແມ່ນບໍ່ເດ້ເນາະ? ອັນນີ້ກໍແມ່ນລົງອົບເອົາ ຕອນນີ້ມັນມີລາຍ ເຂົາພິມອອກມາເດ້ ມັນມີເຄື່ອງພິມໃຫ້. ຢາກໄດ້ລາຍຫຍັງ ເອົາ ເຈົ້າຢາກເຮັດ ເຈົ້າມັກລາຍໃດ ເອົາ ເຈົ້າບອກເຂົາ. ແບບລູກຄ້າຢາກໄດ້ສີແບບລາຍນັ້ນລາຍນີ້ ລາຍກາຕູນບໍ່ ເສື້ອແບບຢາກບອກເຂົາ ເຂົາປິ່ນໃຫ້ໝອກ ຄອບໝົດຫັ້ນນະ ມັນມີຄົມເນາະ. ເຈົ້າຢູ່ພະແນກໃດ ເຈົ້າໄປເຮັດຫັ້ນ? ໄດ້ໝົດກ້ອຍ. ໄດ້ເບິດ. ແມ່ນ. ມັນມີເຄື່ອງອົບໃນຫັ້ນ ກໍເຄື່ອງນ້ອຍເຄື່ອງໃຫຍ່ຄົບເນາະ. ຄັກຕົວລະ. ເອົ້າ ກໍມີເສື້ອ ກໍເສື້ອແຕ່ຫັ້ນ ກໍມັນມາເປົ່າໄວ້ນີ້ແຫຼະ ມີເສື້ອໄວ້ນີ້. ກໍຄືເສື້ອນະ ບໍ່ໄດ້ມີສີຫຍັງ. ບໍ່ມີສີຫຍັງ ມີແຕ່ ເຮົາມາສະກຣີນພາບປະທັບຕານະຫັ້ນເນາະ. ແມ່ນ ເຮົາກໍບອກອັນນັ້ນ ຫົວໜ້າຢາກໄດ້ ສ່ວນວ່າລູກຄ້າວ່າ ມາບອກເຖົ້າແກ່ວ່າຢາກໄດ້ລາຍນັ້ນລາຍນີ້ ເອົາ ກໍມີຕົວຢ່າງມາໃຫ້ເບິ່ງເນາະ ເຂົາກໍປິ່ນໃຫ້ເນາະ ເຮັດໃຫ້. ຈະເຄື່ອງເຂົາກໍມາອົບໃສ່ອີກເຮົາ. ຫຼັງຈາກອອກຈາກງານນັ້ນໄປງານໃດຕໍ່ບັດນີ້? ກໍ່ສ້າງເລີຍ. ກໍ່ສ້າງ. ແມ່ນ. ຫຼັງຈາກກໍ່ສ້າງແລ້ວກໍຈະໄດ້ມາບ້ານນີ້ບໍ່? ແມ່ນ ຖືກເຂົາຈັບເລີຍຕອນນັ້ນ. ກໍຄື ໜຶ່ງ ງານ ຕໍ່ເຕີມ. ຕໍ່ເຕີມ. ສອງ ງານລອງເທົ້າບໍ່? ແມ່ນ. ສາມ ງານແຕ້ມສີຜ້າ. ສີ່ ງານ ໂຮງງານສະກຣີນ. ສະກຣີນ. ກໍກັບມາອີກ ກໍ່ສ້າງບັດນີ້. ຫ້າ ໂຮງງານກໍ່ສ້າງ. ແຕ່ໂຮງງານຈັກອື່ນບໍ່ໄດ້ເຫິງຂ້ອຍຢູ່. ຫ້າງານໄດ້ຍ້າຍນະ. ແມ່ນ ແຕ່ບັດນີ້ເງິນເດືອນມັນຖືກເນາະ. ສະໄໝນັ້ນກໍຖືກຫັ້ນແຫຼະ. ແມ່ນ ໂຮງງານນີ້ກໍສ້າງນີ້ ຕາເວັນເຂົາຈັບຂ້ອຍນີ້ ຂ້ອຍໄດ້ວັນລະ 500. 500 ກໍເຮັດງານຜູ້ດຽວເນາະ. ລ່າສຸດໄດ໋ເນາະ. ແມ່ນ. ບັດນີ້ກໍຈັກຄົນນັ້ນລູກເນາະ ເມຍກໍບໍ່ໄດ້ເຮັດງານນະ ກິນສາມຄົນ ຂ້ອຍເຮັດຜູ້ດຽວ. ເຮົາບໍ່ໄດ້ ຂ້ອຍຂີ້ຄ້ານ ຄືຈະບໍ່ໄດ້ອີກເງິນ ຂ້ອຍຢຸດຈະຂາດແລ້ວມື້ໜຶ່ງ. ກ່ອນຊິຖືກຈັບນະ ຄືມາປີກາຍນີ້ເນາະ. ໂດຍ. ໂອ້ ມາພ້ອມລູກພ້ອມເຕົ້າຫັ້ນເດພີ່ນ້ອງ ມາແລ້ວກະ ບັດນີ້ກໍຖືກລູກໄອ້ແອມນັ້ນແລ້ວ. ຖືກລູກສາວນັ້ນແຫຼະລົງໄປ ກ່ອນເຂົາຊິຈັບມາ. ຂ້ອຍກໍຍ້າຍວ່າຊິໄປຢູ່ງານສວນ ວັນທີ 3 ເຂົາຈັບ ວິດປີໃໝ່. ເຂົາກໍເລີຍສົ່ງມາເລີຍ. ແມ່ນ ບັດບໍ່ໄດ້ຈ່າຍ ຍາຍນາຍຈ້າງອີກແນ່ ພັດລູກສາວກໍບໍ່ມີບັດອີກ. ບັດໃບເກີດພວກນີ້ກໍຈັກໄປໃສອີກ ໄປຖິ້ມ ໃບເກີດເດັກນ້ອຍຢູ່ພຸ້ນນະ ຢູ່ກຸງເທບກໍມີໃບເກີດໃບຫຍັງເນາະ ແຈ້ງເກີດ. ໂຈ້ ບັດນີ້ ບ່ອນພໍ່ເພິ່ນຜູ້ນີ້ນະ ກໍມີໃບເກີດຄົບໄດ໋ ຂ້ອຍ ແຈ້ງເກີດ ໄປແຈ້ງໝົດໃນພວກນີ້ ເຮັດໝົດ ຂ້ອຍນີ້ເຮັດ ໃບເກີດໃນໂຮງໝໍນີ້. ແມ່ນ ໃບເກີດ. ອ້າວ ບໍ່ ອັນຕອນ ອັນລູກລາວນີ້ ລູກຄົນໄທນີ້ ພໍ່ເພິ່ນເປັນຄົນໄທນີ້ ເພິ່ນມາໄດ້ແຈ້ງເກີດໃຫ້ຢູ່ບໍ່? ແມ່ນ. ສະແດງວ່າຜູ້ນີ້ເປັນຄົນໄທບໍ່ຈັກນີ້? ກໍສ່ຳວ່າລູກຄົນໄທນັ້ນແຫຼະ ແມ່ນ. ຕອນອັນນັ້ນນະ ຕອນອັນເກີດລູກໄປຝາກທ້ອງຝາກແທ້ງນະ ພໍ່ເຂົາມາເຊັນຍອມຮັບເອົາຢູ່ບໍ່? ແມ່ນ. ສະແດງວ່າເປັນຄົນໄທເນາະ. ອ້າວ ສະແດງວ່າມີບັດປະຊາຊົນໄທເດ້ນີ້ ຖ້າວ່າຕາມເລື່ອງເນາະ. ໂດຍ. ແມ່ນບໍ່? ແມ່ນ. ມີໃບແຈ້ງເກີດເຂົາເອີ້ນຫັ້ນນະ. ໂດຍ. ແຕ່ດຽວນີ້ກໍມັນບໍ່ມີເນາະ ຂ້ອຍເສຍແລ້ວ. ເສຍແລ້ວ. ອ້າວ ແຕ່ວ່າຄຳຈື່ຊື່ເພິ່ນໃນອັນນ່າ ຊື່ໃດໆລະ ຊື່ໃນໃບແຈ້ງເກີດນະ ຄົ້ນຫາກໍອາດຈະເຫັນ. ຊື່ອີ່ຫຍັງ ບໍ່ແມ່ນ ອໍ ນິວ ຈັກ ລັດຊາດບໍ່ ປະມານນີ້ລະ. ນາມສະກຸນເດ້ ໃສ່ບໍ່ນະຫັ້ນ? ກໍຈັກໃດໆ ເຂົາໃສ່ນາມສະກຸນເຂົານະ. ນາມສະກຸນຝັ່ງໄທເນາະ. ມັນມີ ແຕ່ໝໍດຽວນັ້ນເດ້ ໝໍນັ້ນກໍມີ ກໍຈັກຢູ່ໃສໝົດ ຍ້າຍໄປຍ້າຍມາງານເນາະ. ບໍ່ ລູກເຈົ້ານະ ກໍມີ ກໍມີໃບແຈ້ງເກີດທຳມະດາ. ແມ່ນ. ແຕ່ໝໍນີ້ອາດຈະໄປແຈ້ງເກີດ ຄົນໄທ. ເຂົາທັງພໍ່ແມ່ເຂົາຢູ່ ເພິ່ນເປັນຄົນໄທ ພໍ່ເຂົາລຳພູໝົດນີ້. ບັດນີ້ຂ້ອຍກໍ ເຮັດເສຍ. ພໍ່ເຂົານະ ຕັ້ງແຕ່ເກີດມາເຂົາກໍມາເບິ່ງລູກເຂົາຢູ່ບໍ່ ຫຼືວ່າເບິ່ງຄືກັນ? ກະເບິ່ງ ກະເບິ່ງຫ່າງໆນັ້ນແຫຼະ. ໂອ້ ອາທິດໜຶ່ງເທື່ອ ສອງອາທິດມາເທື່ອໜຶ່ງມາເບິ່ງ. ຕໍ່ໄປກໍມີແຕ່ເງິນຂ້ອຍເນາະ ຄິດ ນັບໄປຫຍັງເປັນພອກເປັນພົດນະ ເຂົ້າໃສ່ລະລັດກໍຂ້ອຍນີ້ແຫຼະ. ພັດຂ້ອຍຍ້າຍງານອີກ ອັນນັ້ນກໍບໍ່ພໍເດືອນ ກໍມັນກໍໄປນຳຂ້ອຍອີກ. ບັດນີ້ຜົວກໍກັບໄປຫາເມຍເກົ່າເຂົາເນາະ ເຮືອນຊານເຂົາກໍໄດ້ສ່ວນຕົວເຂົາ. ບ້ານເຂົາບ້ານຫຍັງວະ ຄົນໄທນີ້ ບໍ່ແມ່ນກໍໂຕໄທເລີຍ. ຈັງຫວັດແຖວແຖບອີສານນີ້. ແມ່ນ ໄຊຍະພູມ ບໍ່ແມ່ນບໍ່? ແມ່ນ ຂອນແກ່ນ ເລີຍ ຮ້ອຍເອັດບໍ່? ເອີ ນະ ແຖວນີ້ລະ ຂ້ອຍກໍຊິເອົາຫຍັງ ເມຍເຂົາກໍຍັງຢູ່ ບັດເຮືອນຊານເຂົາກໍບັກໃຫຍ່ຢູ່ບ້ານເຂົາເນາະ ແຄ່ເມຍຢູ່ບ້ານຊື່ໆ. ສະແດງວ່າລາວແອບຫຼິ້ນກັນເນາະ. ແມ່ນ. ພັດໄປໂຮງບານຍາມເຈັບທ້ອງກໍຂ້ອຍນີ້ແຫຼະໄປເບິ່ງ ຄ່າລົດຄ່າລາງກໍມາຂ້ອຍນີ້ແຫຼະ. ເຈົ້າຮູ້ບໍ່ຊະວ່າລາວທ້ອງກັບຄົນນັ້ນ? ກໍຮູ້ເນາະ. ຕອນຊິອອກມາກໍຂ້ອຍນີ້ແຫຼະ ໄປຕອນທ່ຽງ. ເພາະວ່າຊິມີຜູ້ຊາຍຈັກກີ່ຄົນທີ່ແບບວ່າຍອມຮັບວ່າຊີ້ເນາະ. ແມ່ນ. ນອກຈາກເຈົ້າເນາະ. ອ້າວ ຫາໃຜເຂດນີ້ໃຜໄດ້? ສະແດງວ່າເຈົ້ານີ້ເປັນອາຫວັງ. ອ້າວ ໃຜຮັບໄດ້ເນາະ. ແມ່ນແຫຼະ. ຈົນລູກຈັກຄົນແລ້ວຂ້ອຍລ້ຽງລູກເຂົາ ຈົນຮອດປານນີ້. ເຫດຜົນທີ່ເຈົ້າຮັບໄດ້ນີ້ເປັນເພາະອີ່ຫຍັງ? ຖາມ. ບໍ່ຈັກໄດ໋. ຫຼືວ່າແອບມັກເມຍ? ເອີຍ ບໍ່ແມ່ນ ແບບມັກເຂົາເກີນໄປບໍ່? ແບບມັກເມຍແຮງ ບໍ່ ກໍຊິແມ່ນ ເປັນຈັ່ງໃດກໍບໍ່ຮູ້ ຮູ້ວ່າຜິດກັນ. ຫາກວ່າຢູ່ໄດ້ກໍຢູ່ ຈົນວ່າເຂົາກັບມາກໍຄືເກົ່າ. ອ້າວ ເຫັນຜູ້ສາວຜູ້ໃດກໍຄືບໍ່ຢາກໄດ້ນະ. ມັກຜູ້ນີ້ ກໍມັກຄືກັນ ແຕ່ມັກຄືບໍ່ໄດ້ເອົາ. ອໍ ພັດເຫັນຕົວຈິງ ເຂົາຈະວ່າຢູ່ນຳ ເຂົາຢູ່ກຸງເທບ ກໍຊິບໍ່ຢູ່ນຳເຂົາອີກ. ເອົາ ຂະໜາດເງິນເຂົາ ບໍ່ເຫັນເມຍຂ້ອຍເວົ້ານະ ກໍ 20,000 30,000 ໃຫ້ ຊິເອົາຂ້ອຍຢາກຢູ່ນຳ ເຂົາຈ້າງອີກ. ອ້າວ ໃຫ້ເປັນຫຍັງ ກໍເຫັນເມຍກ່ອນເລົ່າໃຫ້ຟັງນະ. ແບບວ່າມີຜູ້ສາວຢາກໄດ້ເຈົ້າ ແບບຢາກເອົາເຈົ້າ ອີ່ຫຍັງປະມານນີ້ບໍ່? ແມ່ນ. ຄ້າຍໆຄົນທີ່ເອົາເຈົ້ານີ້ ຄົນທີ່ຢາກໄດ້ເຈົ້ານີ້ກໍມີແຕ່ເປັນແມ່ຮ້າງນາງໝ້າຍເທົ່ານັ້ນ. ແມ່ນ. ຄ້າຍໆແບບເຂົາເຫັນເຈົ້າເປັນຜູ້ບ່າວແຫວງ ແມ່ນ ເຂົາຢາກໄດ້ເຈົ້າ. ໂດຍ. ເອົາເງິນອີກ ເຂົາໃຫ້ອີກ. ອ້າວ ຂ້ອຍຍັງວ່າເອົາເຂົາ ຂະໜາດເຂົາມາຫາຂອງຂ້ອຍ ເອົາ ທຳງານຄົນລະຈັງຫວັດ ແບບຄົນລະໝູ່ບ້ານເນາະ ຄືບ້ານເຮົານີ້. ຄືອັນນີ້ ຄູນຢູ່ນຳປະຊູ ເວລາວັນເສົາ ເອົາ ເຂົາຢຸດງານວັນອາທິດ ເຂົາມານອນຢູ່ພີ້ໃນຫ້ອງ. ເຈົ້າກໍບໍ່ໄດ້ເຮັດຫຍັງກັບເຂົາເລີຍ? ເຂົາກໍນະເມຍ ເຮັດ ກໍຢູ່ນຳໂຮງງານດຽວກັນ ແຕ່ກໍໃຫ້ເອົາກໍບໍ່ເອົານະ ມັນບໍ່ຄິດອີ່ຫຍັງ. ເງິນແທ້ໆເຂົາຖິ້ມໃຫ້ ເອົາເປັນໝື່ນສອງໝື່ນ ເຂົາຍັງບໍ່ເອົາ ມັນບໍ່ຄິດອີ່ຫຍັງ. ມັນບໍ່ຄິດກັບຄົນຄົນນັ້ນ. ແມ່ນ. ແຕ່ມັນຄິດກັບເມຍເຈົ້າ. ກໍບໍ່ໄດ້ຄິດຫຼາຍ ກໍແບບຢູ່ປົກກະຕິນີ້ແຫຼະ. ຫຼືວ່າຢູ່ໃກ້ຊິດກັນ ມີຄວາມຜູກພັນກັບເມຍ. ແມ່ນ. ຄ້າຍໆເຈົ້ານະເປັນຄ້າຍໆແບບວ່າ ເປັນຜູ້ຊາຍທີ່ແບບວ່າຮັກດຽວເນາະ. ແມ່ນ. ໂອ້ຍ ອອກສະໄຕອາຫວັງບໍ່? ແມ່ນ. ແບບວ່າ ກໍເຫັນຜູ້ສາວກໍບໍ່ອຶດບໍ່ຢາກ ກໍບໍ່ຢາກໄດ້. ອ້າວ ຈັ່ງຊັ້ນ ກໍເຫັນຄືຄົນໃນບ້ານເນາະ ຜູ້ສາວໃນບ້ານເອງນີ້ ກໍເວົ້າວ່າກັບຕະກີ້ແຕ່ກ່ອນສັນຍາກັບພໍ່ແມ່ ບໍ່ເອົາ ວ່າບໍ່ເອົາຮອດປານນີ້. ໃຫ້ຄົນລວຍພັດເຂົາມັກ ກໍຂ້ອຍຊິຄິດວ່າເຮົາທຸກອີກແນ່ ຈັ່ງຊັ້ນຂ້ອຍ. ສະແດງວ່າບຸນເຈົ້າບໍ່ສົມເຂົາເນາະ. ແມ່ນ ແຕ່ເຂົາ ພໍ່ແມ່ເຂົາບໍ່ໄດ້ຕິ. ຜູ້ສາວກໍຮູ້ ເຮົາກໍບອກຄວາມຈິງ ເຮືອນຊານເຮົາກໍບອກ. ຊິມີຜູ້ຊາຍຈັກກີ່ຄົນທີ່ຍອມຮັບໄດ້ບໍ່ຊີ້ນະ? ຍາກເລີຍ ອ້າຍແກ້ວ. ອ້າວ ຍາກເລີຍ. ເວລາຮ້າຍຂ້ອຍກໍຮ້າຍ ນີ້. ເອົ້າ ແບບວ່າທ້ອງມາກັບຄົນອື່ນແລ້ວໃຫ້ເຈົ້າມາຮັບ ເຈົ້າສວມລອຍແບບນີ້ ໂອ້ ຍາກ. ອ້າວ ເພາະວ່າ ໂອ້ ຍາກ. ແກຫາແລ້ວນະ ຄົນຈັກໃນຄົນບ້ານແຖບນີ້ປະ ບໍ່ມີດອກ. ນີ້ເຂດຈຸດສຸມເຮົາມີຈັກຄົນແລ້ວຊິຮັບໄດ້ ຄືຂ້ອຍນີ້ ຮອດຕອນນີ້ນີ້. ອ້າວ 1,000 ຄົນມີບໍ່ຈັກຄົນໜຶ່ງ? ກະຈັກແລ້ວ ໝູ່ບ້ານໜຶ່ງຈັກ 100 ຫຼັງຄາເຮືອນ ຊິມີບໍ່ຈັກຄົນໜຶ່ງ? ຈັກເທື່ອແລ້ວເຂົາໄປ. ອ້າວ ເຂົາໄປຫຼາຍເທື່ອແລ້ວຈັກເຈົ້າເນາະ. ອ້າວ ແຕ່ເວລາກັບມາເຈົ້າກໍຍັງເອົາຄືເກົ່າ. ອ້າວ ໄປແຕ່ລະຄັ້ງກໍອາດຈະ ເທື່ອກໍເປັນປີກໍມີ. ອ້າວ 2-3 ເດືອນກໍມີນະ. ແຕ່ຄົນອື່ນເຂົາຊິໄວຄືຂ້ອຍບໍ່? ຄົນອື່ນບໍ່ເອົາດອກແກ. ນັ້ນ ບັດນີ້ໄປອີກນີ້ແຫຼະຂ້ອຍເສຍໃຈແນ່ ຍັງຂ້ອຍອີກຄືເກົ່າເນາະ ແຕ່ລູກສາວຈັກຄົນແລ້ວໃຫ້ຂ້ອຍລ້ຽງບັດນີ້. ບັດນີ້ແຮ່ງຮອດບ້ານ ເຂົາແຕ່ງກໍແຕ່ງຄົບແລ້ວບັດນີ້. ແຮ່ງງານຍາກ ງານໃຫຍ່ເນາະ. ແມ່ນ ບັດນີ້ກໍເຮົາມີໝາກຄອກມາຊື້ຄົບເນາະ ເຂົາບອກພໍ່ບ້ານຕາແສງ. ຊ່ວງນີ້ແຫຼະເຈົ້າທີ່ເສຍໃຈທີ່ສຸດເນາະ. ແມ່ນ ກວ່າຫັດແຕ່ກ່ອນແຕ່ກີ້. ແຕ່ກີ້ແຕ່ກ່ອນກໍທຳມະດາບໍ? ແມ່ນ. ໂອ້ ບັດຕອນນີ້ນີ້ລູກຍັງນ້ອຍ ຕອນນັ້ນລູກເຂົາໃນພວກຜູ້ຊາຍນະ ພວກລູກສາວນະ ເຂົາຢູ່ກັບພໍ່ເຖົ້າ. ເຂົາໃຫຍ່ແລ້ວ. ເຂົາຢູ່ບ້ານ ເຮົາບໍ່ໄດ້ລ້ຽງເອງກັບມື ແຕ່ເງິນນີ້ກິນກັບແຕ່ງ ເຂົາກໍວ່າຫຼາຍກວ່າອີກ ໂຕແຕ່ງອີກ. ເຈົ້າກໍເຄີຍສົ່ງເງິນໃຫ້ເຂົາລ້ຽງເຂົາ ລູກທາງບ້ານ. ຈົນເຂົາໃຫຍ່ປານນີ້ ຖາມໂລດພໍ່ຕາ ບໍ່ເຊື່ອ. ເອົາເງິນບໍ່ທັນອອກເທື່ອ ເງິນເດືອນຂ້ອຍ ຂ້ອຍໄປເບີກໃຫ້ເຂົາເນາະ. ເບີກສົ່ງມາທາງບ້ານ ລ້ຽງລູກລາວສອງຄົນນັ້ນ. ແມ່ນ. ພໍ່ແມ່ຂ້ອຍຈົນຕາຍ ປັດຈຸບັນນີ້ຂ້ອຍຝາກຈັກກີບນີ້. ຖາມໂລດ ແທບຊາວບ້ານນີ້. ຝາກໄປລ້ຽງລູກເມຍ. ແມ່ນ ເທື່ອເດືອນໜຶ່ງໃນຊ່ອງ ສຸດໄວ້ສິ້ນເດືອນນີ້ ອ້າວ ບໍ່ທັນອອກກໍເບີກໄປຝາກໃຫ້ເຂົາເທື່ອລະ 2000 3000 ນັ້ນ ໃຫ້ເຂົາລາວເຈັບປ່ວຍ. ເທື່ອດຳນາໄດ້ເງິນໃຜອີກ ອ້າວ ຍາມກ່ຽວເຂົ້າກໍເງິນໃຜອີກ. ຊ່ວງນັ້ນເມຍເຈົ້າກໍລ້ຽງລູກຢູ່ບໍ່? ແມ່ນ. ລາວບໍ່ໄດ້ເຮັດງານບໍ່? ໂດຍ. ແຕ່ກ່ອນເມຍເຈົ້າເຮັດງານຫຍັງຊະ? ກໍເຮັດງານນຳກັນຫັ້ນແຫຼະ. ບັດນີ້ ທີ່ຕອນບໍ່ໄດ້ລູກກໍເຮັດງານນຳກັນ ກໍເງິນສົ່ງນຳກັນນັ້ນແຫຼະ ເງິນນະ ຊິວ່າໃຫ້ໃຊ້ ຂ້ອຍເສຍໃຈຈັ່ງໃດ. ສົມມຸດເພິ່ນກັບມາອີກ ເຈົ້າກໍຊິເອົາອີກບໍ່? ໃຫ້ກັບໄວກໍຄ່ອຍເອົາ. ຄຳວ່າ 3-4 ເດືອນຂຶ້ນໄປແລ້ວບໍ່ເອົາ ຫຼືວ່າຈັ່ງໃດ? ບໍ່ເອົາໜຶ່ງ. ແນ່ໃຈບໍ່? ອ້າວ. ຈັກແລ້ວລາວຊິມາອ້ອນວອນແບບວ່າ ອ້ອນວອນຫຍັງ ໄດ້ລູກຊິໃຫ້ຂ້ອຍອີກ ເຊົາໄດ້. ເພາະວ່າເຈົ້າກໍເຈັບມາເຫິງເນາະ. ເຈັບຫຼາຍຄັ້ງແລ້ວ ບັດນີ້ຊ່ວງນີ້ເລີຍໜັກ ຂ້ອຍນີ້ຊິເອົາຫຍັງລ້ຽງເຂົານີ້ ຄູ່ມື້ເບິ່ງນະ ນະ. ຕອນນີ້ກໍນອນບໍ່ແລະລູກເພິ່ນ ພີ່ນ້ອງເອີຍ. ເບິ່ງໝໍນັ້ນແຮ່ງຈ່ອຍລົງ ຈ່ອຍລົງແລ້ວນະ. ຜູ້ນີ້ນະລູກຄົນໄທ ພີ່ນ້ອງເອີຍເນາະ. ແມ່ນ. ລູກຄົນໄທຜູ້ນີ້ ແຕ່ເປັນຄົນລາວແລ້ວຕອນນີ້ ມັນເຂົ້າຊື່ຄົນລາວແລ້ວ. ຖ້າວ່າເພິ່ນມີຢູ່ໃບແຈ້ງກົງແຈ້ງເກີດ ແຕ່ມັນເສຍແລ້ວເນາະ. ໂດຍ ກໍຍ້າຍໂຮງງານ ແບບເຮົາເຮັດງານກໍ່ສ້າງກໍແລ້ວນັ້ນນີ້ ຕຶກຕົວນີ້ກໍໄປເລື້ອຍໆເນາະ. ສະແດງວ່າຖ້າສົມມຸດວ່າມີຄົນ ພໍ່ເພິ່ນມາຕາມ ຫຼືວ່າລ້ຽງດູນີ້ກໍອາດຈະເປັນຄົນໄທໄດ້ເລີຍ. ແມ່ນ ກໍນັ້ນນຳໄປ ເຫັນແລ້ວຈະສູງເນາະຜູ້ນີ້ເນາະ ສູງ. ອາຍັງໄປສະໜຸກຄົວເຂົາ ເຂົາກ້າເຂົ້າໝົດເນາະ. ເຂົາແຈ້ງເຂົານະ ແຕ່ເຂົາວ່າເຂົາບໍ່ເອົານຳດອກ. ເຂົາຊິໄປຕາມຫຍັງ ແຕ່ຄົນໄທ ແຕ່ຝັ່ງໄທຮອດລາວເນາະ. ຊ່ວງນັ້ນຂ້ອຍເຮັດຄລິບຕາມຫາອັນຄົນຫາຍເດ້ ອ້າຍແກ້ວ. ບາງຄົນກໍຕາມຫາລູກຄືຊີ້ແຫຼະ ບາງທີເມຍມາລາວນັ້ນນີ້ ກໍຕາມມາເອົາລູກນັ້ນນີ້. ເຫັນ ຊິໄປໃສ? ບາງຄົນກໍໄດ້ບັດປະຊາຊົນນັ້ນນີ້. ແຕ່ອັນນີ້ເຂົາບໍ່ເອົາດອກ ເມຍເຂົາກໍຍັງຢູ່. ເຂົາກໍຢ້ານເມຍເຂົາຮູ້. ເມຍເຂົາກໍບໍ່ຮູ້ເນາະ. ເມຍເຂົາຮູ້ແຮ່ງເວນກຳອີກເນາະ. ໂອ້ ເຈົ້າແຮ່ງແປເລື່ອງໃຫຍ່ແລ້ວບັດນີ້ ສອງຄົນນີ້ກໍຊິແຮ່ງຄັກແລ້ວບັດນີ້. ຮອດບ້ານເຮົາແລ້ວ ເຮົາເຮັດແຮ່ງ ສະແດງວ່າລາວແອບຫຼິ້ນກັນເນາະ. ໂອ້ ຈົນຕີກັນກັບຜົວເຂົາ. ໃຜ? ຂ້ອຍ. ໂອ້ ເຄີຍມີເລື່ອງກັບຜົວເຂົາອີກ. ອ້າວ ກໍເຮັດໂຮງງານໃກ້ກັນເນາະ ຄົນລະຝັ່ງພາກທາງຊ້ຳ. ກໍແບບນີ້ນີ້ ຈັກໜ້ອຍມາກິນເຫຼົ້າໃນເຮືອນ ໃນບ້ານ ໜ້າບ້ານ. ມາ ກໍມາແບບນີ້ລະ ມາຄືອັນແບບວ່າ ຄືອັນອາຍິກມານີ້. ແຕ່ບໍ່ໄດ້ນອນ ແຕ່ມາຫຼິ້ນຕອນຄ່ຳ ເລີກງານ 5 ໂມງ ເຂົາກໍມາພີ້. ເອົາແລ້ວ ປະຫວັດຊ້ຳລອຍ. ເຫຼົ້າ ຈັກໜ້ອຍກໍເຫຼົ້າ ເຫຼົ້າກິນເຫຼົ້າ ປະຫວັດຊ້ຳລອຍ ອັນນີ້ ແລ້ວນີ້ນະ. ອັນນີ້ລາວກິນລາວອີກ ອັນນັ້ນລາວກິນໄທ ໄທກິນລາວບັດນີ້ ອັນນີ້ມີແຕ່ລາວໝົດ. ນີ້ ສະໄຕລ໌ດຽວກັນເລີຍ. ປະຫວັດສາດຊ້ຳລອຍລະ ແກ້ວເອີຍ. ແມ່ນ ຂ້ອຍກໍບໍ່ໄດ້ສົງໄສຄືກັນ. ອ້າວ ສະແດງວ່າ ຂ້ອຍຄົນຊື່ໆເນາະ. ສະແດງວ່າອັນທີ່ອັນລາວຫາມາກິນເຫຼົ້ານຳເຈົ້າ. ກໍແມ່ນ ກໍຊ່ຳນີ້ ເຮືອນເຂົາພາຍອ່ອນບໍ່ ສ່ອງເບິ່ງນັ້ນ ບ່ອນເຮັດງານນະ. ເຂົ້າສ້ອມແປງລົດ. ແລ້ວລາວກໍມາຫຼິ້ນ ແລ້ວກໍເມຍເຈົ້າກໍມາຫຼິ້ນ ຄືໝໍນີ້ມາຫຼິ້ນນຳເມຍເຈົ້ານີ້. ມາຫຼິ້ນ ກໍມາແບບນີ້ ກໍຢູ່ໂຮງງານຂ້ອຍເນາະ. ແລ້ວຄືກັນເລີຍ ເລີກມາຕອນເຢັນເນາະ 5 ໂມງ 6 ໂມງ ກໍນັ່ງໜ້າບ້ານ ເອົາ ກໍກິນເຫຼົ້າ ກໍລຶ້ງເຄີຍ ກໍຂ້ອຍຢູ່ໃນຫັ້ນຈັກປີ ບາງບ່ອນນະ. ນະ ກິນຈົນຄູ່ມື້ ຈົນເມົາຄູ່ມື້ ມີຫຍັງເທື່ອວ່າອາທິດຢຸດງານ ກໍມາຊື້ຫຍັງ ກໍມາກິນນຳກັນຫັ້ນລະ. ກິນເຫຼົ້າ ກິນເຫຼົ້າຄືວ່າເນາະ. ຕອນນັ້ນເຮັດງານສອງຄົນ. ສະແດງວ່າເຈົ້ານີ້ກໍຜິດຫວັງມາຕະຫຼອດເນາະ. ແມ່ນ. ແລ້ວກໍເຈັບມາຕະຫຼອດ. ບັດນີ້ ນີ້ແຫຼະສຸດທ້າຍນີ້ ສຸດທ້າຍ ໜັກເລີຍບັດນີ້ ລູກສອງຄົນ. ຕອນນັ້ນຜິດຫວັງ ຜິດຫວັງ ເຮົາຍັງທຳງານ ເອົາ ເຮັດງານໄດ້ ຍັງທຳມະດາ. ແມ່ນ ຄິດຢູ່ ແຕ່ທຳມະດາ. ຕອນນີ້ຕິ ອຸ້ມລູກອຸ້ມອີ່ຫຍັງເດົາໄປໂດນ ມີເງິນໃຊ້ພໍບາດ ຊິໄດ້ ຊິກິນຂຽດໂຕໜຶ່ງກໍຈະບໍ່ໄດ້ແລ້ວ. ນີ້ຂ້ອຍຄິດ ໃຫ້ມີເຂົາສົ່ງເງິນມາໃຫ້ກໍໄຄແດ່ ຢູ່ພຸ້ນກໍໄຄ ບໍ່ມີໃນກະເປົາ. ເລີກງານຕອນເຢັນກໍເບີກແລ້ວ ບໍ່ມີ. ອ້າວ ເຮັດງານຄູ່ມື້. ຂ້ອຍກໍເຄີຍໄປທຳງານຄືກັນ ຂ້ອຍກໍ ອັນຄັ້ງທີໜຶ່ງນະ ຂ້ອຍໄປອັນນ່າ ຢູ່ຈັງຫວັດສະໝຸດສາຄອນ. ໄປອັນໂຮງງານອັນນ້ອຍໆດອກ ເປັນໂຮງງານນ້ອຍໆ ແບບຄ້າຍໆ ແບບກ່ຽວກັບກະດອງປາມົງປາໝຶກ ກ່ຽວກັບອັນຂູດໜັງປາ ຊີ້ນໝູຕາກ ໂຮງງານປາວ່າຊັ້ນຊະ. ຂ້ອຍລົງທຳອິດທຳບໍ່ອີ່ຫຼີເນາະ ຈາກບ້ານນີ້ ອາຍຸທະຍາຂ້ອຍທຳງານ. ຢູ່ມະຫາໄຊ ເມືອງໃໝ່ເມືອງເກົ່າຫັ້ນແຫຼະ ບໍ່ພອນຢູ່ຕອນແລກໆ ຈັງຫວັດສະໝຸດສາຄອນ ຢູ່ໄດ້ປະມານ 2 ເດືອນເຄິ່ງ ແລ້ວກໍມາ ແລ້ວມາ ແລ້ວກໍເຂົ້າກຸງເທບ ເຂົ້າກຸງເທບກໍຢູ່ແຖວຫົວລຳໂພງຫັ້ນແຫຼະ ເຫິງເນາະ. ຢູ່ແຖວຫົວລຳໂພງກໍ 4 ປີກວ່າໆ ເກືອບ 5 ປີເນາະ. ຢູ່ແຖວຫົວລຳໂພງ ບ່ອນບໍ່ພອນເຮັດງານກໍແຖວຖະໜົນລ່ອງເມືອງນະພີ່ນ້ອງ. ໜ້າແຖວໆ ບ່ອນພັກກໍໜ້າວັດດົງແຄ ໃຕ້ທາງດ່ວນນັ້ນແຫຼະ ແຖວໆ ນັ້ນແຫຼະເນາະ. ຢູ່ຫັ້ນ 4 ປີກວ່າໆ ກໍບໍ່ພອນກໍເລີຍກັບມາຢູ່ບ້ານເລີຍ. ສະຫຼຸບລວມໆ ແລ້ວບໍ່ພອນຕີໄປປະມານ 5 ປີຢູ່ໄທ. ໄດ້ເງິນຫຼາຍບໍ່? ວ່າໃຫ້ຢູ່ຜູ້ດຽວພໍ ໄດ້ປີລະສີ່ຫ້າໝື່ນ ນະ. ເຮົາຢູ່ຜູ້ດຽວເຮົາແບບ ອັນນີ້ເມຍກໍຄືວ່າຢູ່ພີ້ແລ້ວ ໂອ້ຍ ໄດ້ປີລະສີ່ຫ້າໝື່ນ ສອງສາມໝື່ນແຕ່ລະປີໄດ໋ ປີໜຶ່ງໄດ໋. ປ້າ ກວ່າຈະໄດ້ເງິນສອງສາມໝື່ນ ສີ່ຫ້າໝື່ນປີໜຶ່ງເນາະ ຈຳງານຊິຕາຍແລ້ວເນາະ. ປ້າໂທ້ ເງິນເດືອນຂ້ອຍນະ 5,000 ກວ່າບາດນະ 5,000 ກວ່າບາດ 6,000 ກວ່າບາດ 7,000 ກວ່າບາດ ແລ້ວກໍອອກ ເພື່ອໄດ້ນັ້ນເຈົ້າກໍຈົນກິນປະຢັດສ່ຳໃດເນາະ. ແລ້ວກໍເພິ່ນມີ ເພິ່ນໃຫ້ກິນແດ່ ພິເສດ. ເຮັດງານດີເຂົາກໍໃຫ້ພິເສດ ບາງທີອັນເພິ່ນລ້ຽງເຂົ້າຫັ້ນນະ. ຄືໂຮງງານເກົ່າຂ້ອຍຢູ່ກຸງເທບນັ້ນ ມັນໂຮງງານສະກຣີນນີ້ ເຮັດງານດີນີ້ຫັ້ນ ກິນເງິນພິເສດ ວ່າກໍເລີກງານ ອ້າວ ຈົກໃຫ້ເທື່ອລະ 100. ຄັກນັ້ນເນາະ 400-500 ເອົາສອງຄົນມາແບ່ງກັນ ສອງຜົວເມຍນະ. ມ່ວນເຂົາວ່າຊັ້ນເນາະ ເຮັດງານຂະຫຍັນ ແບບໜຶ່ງມາກໍເຮັດງານບໍ່ໄດ້ເສຍໃດ. ແຮ່ງເຮັດງານເສຍ ເຮົາກໍບອກເພິ່ນ ແຮ່ງແຕ່ບໍ່ເສຍ ເຊື່ອງເພິ່ນ ເພິ່ນເອົາລູກຄ້າເຂົານັບບໍ່ຄົບ ເຮົາກໍຕາຍແລ້ວກໍດ່າ. ໄປຊັ້ນ ແຮ່ງຖ້າບອກເຂົາດີໆ ເຂົາກໍບໍ່ວ່າ. ເອົາ ເຮັດງານເສຍກໍເຂົາບໍ່ໃຫ້ ຄັນບອກຈົບເຖົ້າແກ່ເຮົາ. ຂ້ອຍກໍນະ ຂ້ອຍພັດ ຖ້າແມ່ນວ່າຂ້ອຍອັນນັ້ນ ເຂົ້າຮ້ານແບບຄືເຈົ້ານີ້ເນາະ ຮ້ານສະກຣີນເສື້ອນີ້ ຖ້າຂ້ອຍມາ ຂ້ອຍມີຄວາມຮູ້ ຂ້ອຍເປີດຮ້ານສະກຣີນກໍໄດ້ຢູ່ບ້ານເຮົາ. ອ້າວ ແຕ່ຂ້ອຍບັດຂາຍ ມັນມີບລັອກ ມີຫຍັງເນາະ ມີສີ ມີຫຍັງສະກຣີນ. ໃຊ່ ເຮົາຮູ້ຄັກໆ ເລີຍນະ. ມັນມີໂຕະສະກຣີນຕ່າງຫາກ ມີບລັອກມັນເຮັດຕ່າງຫາກ ກັບຊ່າງຕັດຜົມແບບນີ້ກໍຄັກ. ແມ່ນ ມາແລ້ວກໍຕັດຄັກ. ເຈົ້າມັກໄດ້ ເຈົ້າກໍ ມັນມີບລັອກ ມັນກໍສະກຣີນໃສ່ເນາະ ຊື້ສີມາໃສ່. ຄັກຢູ່ ເຮັດສະກຣີນແບບນັ້ນກໍງ່າຍ ຢາກໄດ້ສີຫຍັງ ໂຕຫຍັງ ອ້າວ ເຈົ້າປົກກະຕິແຫຼະເນາະ ປົກກະຕິຄືແຕ່ເກົ່າແຫຼະໃດ໋. ແຕ່ກີ້ເຈົ້າຍັງວ່າຄິດອຸກຄິດອັ່ງ ດຽວນີ້ ແມ່ນ ດີຂຶ້ນ 50% ແລ້ວເນາະ. ໂດຍ ແຕ່ດຽວນີ້ອຸກໃຈແຕ່ເລື່ອງບໍ່ມີເງິນໃຊ້. ແມ່ນ ບໍ່ມີເງິນແບບລ້ຽງລູກ ຊື້ປີກປີໄກ່ເພິ່ນກິນນີ້ເນາະ. ກໍແຕ່ຕອນນີ້ຊອກລົດວ່າກະເປົາເຫັນຈັກພັນກີບຕອນນີ້. ນີ້ແຫຼະຂ້ອຍບັນຫາ ເຊົ້າແລງ ຕອນເຊົ້າກໍຊິພາຂຶ້ນຊຸມ ໄວ້ຊິໃຫ້ເຊັນ ໄວ້ຊິໃຫ້ເອົາເນາະ. ຕອນນີ້ໄປເຊັນອີກແລ້ວບໍ່? ເຊັນຮ້ານໃດ ຮ້ານເກົ່າ? ຮ້ານເກົ່າແລ້ວ ບໍ່ມີເງິນ ກໍແຕ່ເຊົ້າກໍໄປຊິໃຫ້ເນາະ ເຂົາດ່າ ພຸ້ນຕອນທ່ຽງພຸ້ນຊິໄດ້ເຊັນ ໄປເດັກນ້ອຍກໍແອວໂຢ ເຊັນໝົດຫຼາຍປານໃດແລ້ວເດເນາະ. ມັນແສນໜຶ່ງກວ່າບາດ ຫຼາຍແລ້ວ. ເພາະມື້ນັ້ນນະ ເທົ່າໃດກໍ 400,000 ກວ່າເນາະ ແລະຮ້ານໜຶ່ງກໍແສນກວ່າ ເກືອບ 200,000. ມັນຈຳເປັນແລ້ວ ບໍ່ໃຫ້ກໍລູກຢາກກິນ ແຕ່ວ່າຄືເຮົາຜູ້ໃຫຍ່ທີ່ຊິອົດ FC ເພິ່ນວ່າ ໂອ້ ຢ່າຕາມໃຈຫຼາຍວ່າ ກໍເຮັດໄດ້ ລອງດັດອັນນັ້ນເບິ່ງກ່ອນ ເພິ່ນວ່າ ແບບໃຫ້ໜ້ອຍໆ ວ່າຊີ້. ໃຫ້ ຫ້ເດັກນ້ອຍກໍຄືເກົ່າແຫຼະ ແອວຈົນຫັ້ນແລ້ວ. ແລ້ວກໍບັດນີ້ໜຶ່ງມາກໍພັດແມ່ເຂົາບໍ່ຢູ່ນີ້ ຜູ້ນີ້ແຮງເບິ່ງນະ ແຮງຫຼຸດລົງ ຫຼຸດລົງແລ້ວ. ຄວາມຈ່ອຍນະບໍ່? ແມ່ນ ຂ້ອຍດ່າມື້ເຊົ້ານີ້ພຸ້ນ ຢູ່ປ່າແລ້ວໄປຫຼີໄຫ້. ໝໍນີ້ບໍ່? ເອີ ຫຼາຍຄົນກະຄືວ່າແຫຼະ ຂຶ້ນກັບຄົນລ້ຽງເນາະ. ແມ່ນ ທີແລກກະຄືແບບການລ້ຽງດູກະບໍ່ອົບອຸ່ນເນາະ. ແມ່ນ ແບບສະຫຼັບໄປສະຫຼັບມາ ພໍ່ກໍບໍ່ແມ່ນພໍ່ ແບບເຈົ້າກໍ ເຮົາໄປເວົ້າແຮງປຶບ ບາດນີ້ບໍ່ມີໝູ່ອາໄສໜຶ່ງເດ້. ເຫັນແຕ່ພໍ່ຜູ້ດຽວ ພັດພໍ່ໄປໄຫ້ຕື່ມອີກ ຈັກຂ້ອຍຊິໄປຫາໃຜ ແຮງຈົນເຂົາອຸກ ເບິ່ງນີ້ກິນເຂົ້າແຕ່ເຊົ້ານີ້ປານໜຶ່ງ ປະມານເທົ່ານີ້ແລ້ວວ່າ ຕອນເຊົ້າອັນນັ້ນນະ ກິນກັບເກືອ ເບິ່ງມາມ່ານະ ກໍຕົ້ມໄວ້ຊື່ໆ ກໍບໍ່ຄິດ ແຕ່ເມື່ອວານນີ້ ແຕ່ກ່ອນເຈົ້າຊິເຫັນເຫຼືອຫຍັງໃນຕູ້ໄວ້ ກິນແຕ່ດິບ ພັດນ້ຳໝອກນ້ຳຫວານກໍບໍ່ກິນອີກ ລົງຍາມໃດເອົາແຕ່ມາມ່າຍາມນັ້ນ ຄົນລະຫໍ່ ນີ້ ຂະໜົມຄົນລະຫໍ່ ບັດນີ້ມັນ ໂຕນີ້ແຫຼະຄິດຫຼາຍຕອນນີ້ນີ້ ຜູ້ໃຫຍ່ນີ້ ມັນດຸດຸ ຂ້ອຍເວົ້າ ໃຫ້ເຂົາດຸ ເຮົາບໍ່ໄດ້ເວົ້າວ່າເຖິງລູກຜູ້ນັ້ນຜູ້ນີ້ ແຕ່ແບບນີ້ມັນຄິດວ່າຂ້ອຍບໍ່ມີບ່ອນຢູ່ແລ້ວ ຂີ້ຕີນອີ່ຫຍັງກໍເຈັບແລ້ວນີ້. ເຈົ້າກໍແພງບໍ່? ກໍແພງຄືກັນແຫຼະ. ບໍ່ ລະຫວ່າງລູກເຈົ້າແທ້ໆກັບອັນນີ້ ກໍຈະແພງລູກເຈົ້າຫຼາຍກວ່າແມ່ນບໍ່? ເອີ ແຕ່ຄືສ່ຳວ່າກໍສ່ຳກັນນັ້ນແຫຼະເນາະ ຢູ່ກັບຂ້ອຍແຫຼະ ກໍໝົດສອງນັ້ນແຫຼະ. ແມ່ນບໍ່? ເອີ ແຕ່ເຮົາຊິຮ້າຍແຮງໝໍກໍນີ້ ມັນແອວ ເວລາຮ້າຍແຮງ ຄືມື້ເຊົ້ານີ້ ກໍຊື່ມັນອຸກແລ້ວ ມັນຄິດວ່າຂ້ອຍບໍ່ມີໝ່ອງໄປແລ້ວ ມີເຫັນພໍ່ ແຕ່ກ່ອນກໍບໍ່ແມ່ນຈັ່ງຊີ້ ພາທີ່ກໍໄປອ້ອຍເອົາຢູ່ພຸ້ນຢູ່ປ່າ ກໍພໍແຮງມັນຊິມາໃຫ້ອີກ. ເງາະບໍ່? ແມ່ນ ອາລີລໍໄດ້ລຸ້ນນີ້ນະ ເວົ້າສຽງແຮງກໍບໍ່ໄດ້ ມັນອຸກ ມັນອັ່ງຢູ່ ບໍ່ເຫັນມັນຫຼິ້ນ ກໍບໍ່ຫຼິ້ນ ບໍ່ຄືແຕ່ເກົ່າ. ມັນຄິດອາໄສຢູ່ນຳພໍ່ ເຂົາບໍ່ມີແນວກິນ. ຜູ້ນັ້ນກໍສົ່ງເບິ່ງໃສ່ ສົ່ງດີໆ ຈົນຊິຫຼຸດມາແລ້ວ ກິນຫຍັງກໍເຂົາບໍ່ກິນ. ເອົາ ຫາເວົ້າລົງພື້ນ ຫາເຂົາບໍ່ຢູ່ ເຂົາຢາກແຕ່ປີ້ງໄກ່ແມ່ນບໍ່? ຢາກກິນແບບຄືຂ້ອຍກິນແຕ່ກ່ອນນັ້ນແຫຼະ ຂ້ອຍວ່າ ແຕ່ກ່ອນເຫັນກິນແຕ່ອາຫານເນາະ. ແມ່ນ ໜຶ່ງມາກໍອົບອຸ່ນ ຍັງຄອບຄົວເຮົາຄົບ. ມື້ນີ້ພີ່ມີອາຫານກໍບໍ່ຄ່ອຍກິນ ກິນຢູ່ ມັນກິນບໍ່ປົກກະຕິ.